ຫ້ອງການສຶກສາທິການກິລາເມືອງໝູ່ໄຕ້ ເປີດກອງປະຊຸມຜູ້ບໍລິຫານການສຶກສາປະຈຳປີ 2018-2019 ແລະ ວາງທິດທາງແຜນການປະຈຳສົກຮຽນ 2019 ຫາ 2020 ຂຶ້ນຢ່າງເປັນທາງການ ຕອນເຊົ້າຂອງວັນທີ 27 ສິງຫາ 2019 ທີ່ສະໂມສອນຂອງເມືອງ ເປັນປະທານເຂົ້າຮ່ວມຂອງທ່ານ ທອງສິງ ອິນທະແສງ ຄະນະປະຈຳພັກເມືອງ, ຮອງເຈົ້າເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ມີທ່ານ ອຸ່ນແປງ ທຳມະນູໄຊ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການກິລາເມືອງ, ມີບັນດາທ່ານກຳມະການພັກເມືອງ ຕະຫຼອດຮອດຫົວໜ້າຫ້ອງການຂະແໜງການອ້ອມຂ້າງເມືອງ, ເລຂາຄະນະພັກຮາກຖານກຸ່ມ, ເລຂານາຍບ້ານ, ຜູ້ອຳນວຍການໂຮງຮຽນ, ຫົວໜ້າໝວດ ແລະ ຜູ້ບໍລິຫານການສຶກສາໃນທົ່ວເມືອງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງຂໍ້ຕົກລົງຂອງທ່ານເຈົ້າເມືອງ ວ່າດ້ວຍການເປີດກອງປະຊຸມຜູ້ບໍລິຫານການສຶກສາປະຈຳປີຂອງຂັ້ນເມືອງ, ຮັບຟັງບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາການສຶກສາປະຈຳສົກຮຽນ 2018-2019 ແລະ ວາງທິດທາງແຜນການປະຈຳສົກຮຽນ 2019 ຫາ 2020 ເປັນຕົ້ນຄຳສັ່ງແນະນຳກ່ຽວກັບການຈັດຕັ້ງປະຕິບັດຈັນຍາບັນ ແລະ ຄຸນສົມບັດຂອງຄູ, ສັງລວມຫຍໍ້ການຕິດຕາມສະພາບບັນຫາການຮຽນການສອນຂອງຄູໃນທົ່ວເມືອງ, ບົດວິໄຈສະພາບບັນຫາການສຶກສາ, ບົດປະເມີນກາງສະໄໝ, ການຈັດຕັ້ງປະຕິບັດວຽກງານສາມສ້າງ ແລະ ທິດທາງແຜນການ, ຜ່ານໂດຍທ່ານ ສອນທະວີ ຍົງຄຳ ຫົວໜ້າໜ່ວຍງານສະຖິຕິແຜນການ ຫ້ອງການສຶກສາທິການກິລາເມືອງ. ຈາກນັ້ນ ບັນດາທ່ານຫົວໜ້າໝວດໂຮງຮຽນ, ອຳນວຍການໂຮງຮຽນ, ຫົວໜ້າຫ້ອງການຂະແໜງການອ້ອມຂ້າງເມືອງ ກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການໃນສົກຮຽນຕໍ່ໄປຂອງແຕ່ລະຂົງເຂດວຽກງານ ທີ່ແຕ່ລະຂະແໜງການຮັບຜິດຊອບ, ພ້ອມທັງສະເໜີຂໍ້ຂ້ອງໃຈຕໍ່ກັບແຜນພັດທະນາການສຶກສາປະຈຳສົກຮຽນ 2019 ຫາ 2020 ຢ່າງພາວະວິໄສ. ທັງນີ້ກໍເພື່ອແນໃສ່ເຮັດໃຫ້ການສຶກສາໃນທົ່ວເມືອງມີຄຸນນະພາບດີຂຶ້ນກວ່າເກົ່າ. ຕອນທ້າຍຍັງໄດ້ຮັບຟັງການໂອ້ລົມຈາກທ່ານ ທອງສິງ ອິນທະແສງ ຄະນະປະຈຳພັກເມືອງ, ຮອງເຈົ້າເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ເຊິ່ງທ່ານໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານ ແລະ ໝາກຜົນແຫ່ງການຈັດຕັ້ງປະຕິບັດວຽກງານການສຶກສາ ແລະ ແບບແຜນວິທີເຮັດວຽກໃນໄລຍະໃໝ່ຂອງກະຊວງສຶກສາທິການກິລາວາງອອກ, ໂດຍສະເພາະແມ່ນກິດຈະກຳການຮຽນການສອນ, ການເສີມຊຶມແນວທາງນະໂຍບາຍຂອງພັກ, ການກໍ່ສ້າງພັກ, ການປົກປັກຮັກສາອາຄານ, ສະຖານທີ່ໂຮງຮຽນ ແລະ ການປຸກລະດົມຕໍ່ການແກ້ໄຂຂໍ້ຄົງຄ້າງ, ການສະກັດກັ້ນນັກຮຽນປະລະການຮຽນໃນກາງປີ, ສົ່ງເສີມດ້ານດີທີ່ເຮັດໄດ້ ແລະ ປັບປຸງແກ້ໄຂບັນຫາຂໍ້ຄົງຄ້າງໃຫ້ໄປຕາມສາມລັກສະນະຫ້າຫຼັກໝູນຂອງການສຶກສາແຫ່ງຊາດໃຫ້ສຳເລັດ. ກອງປະຊຸມຜູ້ບໍລິຫານການສຶກສາປະຈຳປີ 2018-2019 ແລະ ວາງທິດທາງແຜນການປະຈຳສົກຮຽນ 2019 ຫາ 2020 ຂອງເມືອງບຸນໃຕ້ ຈະດຳເນີນເປັນເວລາ 2 ວັນຈຶ່ງຈະສຳເລັດ.